ສາມສິ່ງໃນການສື່ສານໃຫ້ອົງກອນເຮັດວຽກດີຂຶ້ນ. ໜຶ່ງ, ສື່ສານຄວາມຝັນ ແລະ ວິໄສທັດຂອງທ່ານ. ຄວາມຝັນ ແລະ ວິໄສທັດຂອງທ່ານຈະຕ້ອງຍິ່ງໃຫຍ່ກວ່າຕົວທ່ານ ແລະ ຈະຕ້ອງໄດ້ເປັນຄວາມຝັນທີ່ສາມາດສ້າງຄຸນຄ່າໃຫ້ແກ່ສັງຄົມໄດ້. ຍົກຕົວຢ່າງອົງກອນຂອງຄູເຊັງ ລາວສ້າງຝັນ, ສ້າງຄົນສ້າງປະເທດ, ລາວສ້າງຝັນ, ສ້າງເດັກສ້າງປະເທດ. ພວກເຮົາມີວິໄສທັດ ແລະ ຄວາມຝັນກໍຄືຕ້ອງການຢາກຈະພັດທະນາ ແລະ ປ່ຽນແປງເດັກນ້ອຍທົ່ວປະເທດລາວໃຫ້ກາຍເປັນຜູ້ນຳ ແລະ ຜູ້ປະກອບການໃນອະນາຄົດ ເພື່ອກຽມຄວາມພ້ອມໃນການສ້າງ ແລະ ພັດທະນາປະເທດຊາດ. ຄວາມຝັນຂອງທ່ານຈະຕ້ອງໄດ້ໃຫຍ່. ສອງ, ສື່ສານໃຫ້ທີມໃນອົງກອນວ່າ ເຮົາບໍ່ສາມາດຢືນຢູ່ບ່ອນເກົ່າໄດ້. ຖ້າເຮົາຢືນຢູ່ບ່ອນເກົ່າ ຫຼືວ່າຢຸດນິ່ງຢູ່ບ່ອນເກົ່າ, ທຸກໆປີຈະແລ່ນກັບເວລາ, ທຸກໆປີເງິນຈະເຟີ້ຂຶ້ນກວ່າເກົ່າ. ຖ້າເຮົາສ້າງຍອດຂາຍໄດ້ສ່ຳເກົ່າ, ແນ່ນອນເງິນຂອງເຮົາຈະຫຼຸດ, ຍອດຂາຍຂອງເຮົາຈະຫຼຸດ, ລາຍໄດ້ຂອງເຮົາຈະຫຼຸດນັ້ນເອງ. ເປັນສິ່ງທີ່ຈະຕ້ອງໄດ້ພັດທະນາໃຫ້ເຕີບໃຫຍ່ໄປເລື້ອຍໆ. ສາມ, ສື່ສານໃຫ້ທີມໃນອົງກອນມີຄວາມຮັບຜິດຊອບ ແລະ ມີຄວາມເປັນ ownership ຫຼືວ່າເປັນເຈົ້າຂອງທຸລະກິດ. ຖ້າຫາກວ່າທ່ານສາມາດສື່ສານໃຫ້ທີມງານທຸກໆຄົນມີຄວາມເປັນເຈົ້າຂອງ ຄ້າຍໆຄືກັບທ່ານແລ້ວ, ອົງກອນຂອງທ່ານຈະເຕີບໃຫຍ່. ຍ້ອນຫຍັງ? ຍ້ອນວ່າຖ້າຫາກວ່າທີມງານທຸກໆຄົນມີຄວາມເປັນເຈົ້າຂອງ ແລະ ມີຄວາມຮັບຜິດຊອບແລ້ວ, ຈະສາມາດສ້າງການປ່ຽນແປງ ກໍຄືສ້າງຍອດຂາຍ, ສ້າງຜົນກຳໄລ ແລ້ວຜົນກຳໄລ ແລະ ຍອດຂາຍນັ້ນຈະກັບຄືນມາຫາຕົວຂອງເຂົາເຈົ້າເອງ, ບໍ່ວ່າຈະເປັນເງິນເດືອນເພີ່ມຂຶ້ນ, ເງິນໂບນັສເພີ່ມຂຶ້ນ, ມີເງິນສະຫວັດດີການເພີ່ມຂຶ້ນ ແລະ ມີເງິນໄປທ່ອງທ່ຽວອີກ. ນີ້ກໍຄືສາມເຄັດລັບໃນການສື່ສານໃຫ້ອົງກອນຂອງທ່ານເຮັດວຽກດີຂຶ້ນນັ້ນເອງ. ຂໍຂອບໃຈ.